ກໍລະນີທີ່ໃຜຍັງບໍ່ທັນມີຂໍ້ມູນທະນາຄານ ໃຫ້ເຮົາໄປເພີ່ມໃສ່ເລີຍ. ຫຼັງຈາກນັ້ນໃຫ້ເຮົາໃສ່ຊື່ຂອງທະນາຄານທີ່ເຮົາຈະຖອນ, ຍົກຕົວຢ່າງວ່າ ທະນາຄານການຄ້າ BCEL1. ແລ້ວໃສ່ເລກບັນຊີທະນາຄານ. ຫຼັງຈາກນັ້ນເລືອກສະກຸນເງິນເປັນກີບ. ປະເພດກໍຄືໃຫ້ເລືອກເປັນລາວ. ເລືອກສາຂາເປັນວຽງທຽນ. ຫຼັງຈາກນັ້ນໃຫ້ເຮົາເລື່ອນຈໍລົງມາລຸ່ມໜ້ອຍໜຶ່ງ. ຈັງຫວັດໃຫ້ເຮົາໃສ່ເປັນວຽງທຽນຄືເກົ່າ. ເມືອງກໍໃສ່ເປັນວຽງທຽນ. ປະເພດໃສ່ເປັນລາວ. ທີ່ຢູ່ໃສ່ເປັນວຽງທຽນຄືເກົ່າ. ຫຼັງຈາກນັ້ນໃສ່ SWIFT code ຂອງທະນາຄານການຄ້າ, ແຕ່ລະທະນາຄານຈະບໍ່ຄືກັນ. ຫຼັງຈາກທີ່ເຮົາປະກອບຂໍ້ມູນໝົດແລ້ວ, ໃຫ້ເຮົາໄປອັບໂຫຼດປຶ້ມບັນຊີເງິນຝາກທະນາຄານເຮົາໃສ່. ຫຼັງຈາກທີ່ເຮົາອັບໂຫຼດເອກະສານເຂົ້າແລ້ວ, ໃຫ້ເຮົາກົດບັນທຶກຂໍ້ມູນໄວ້ເລີຍ.